Hi everyone ສະບາຍດີທຸກທ່ານຜູ້ທີ່ສົນໃຈຮຽນພາສາອັງກິດ ແລະ ພັດທະນາພາສາອັງກິດດ້ວຍຕົນເອງ. ໃນຄລິບວິດີໂອນີ້ ຄູຕຸ້ຍກໍຍັງສືບຕໍ່ມາແບ່ງປັນຄຳຖາມ ແລະ ຄຳຕອບໃຊ້ໃນຊີວິດປະຈຳວັນສາມ Daily Use Questions and Answers ມີຄຳຖາມ ແລະ ຄຳຕອບຄືແນວໃດນັ້ນ ເຮົາໄປຮຽນຮູ້ພ້ອມກັນເລີຍ. What do you do at school? What do you do at school? ເຈົ້າເຮັດຫຍັງຢູ່ທີ່ໂຮງຮຽນ? ເຈົ້າເຮັດຫຍັງຢູ່ທີ່ໂຮງຮຽນ? I study English. I study English. ຂ້ອຍຮຽນພາສາອັງກິດ. ຂ້ອຍຮຽນພາສາອັງກິດ. Who do you study with? Who do you study with? ເຈົ້າຮຽນກັບຜູ້ໃດ? ເຈົ້າຮຽນກັບຜູ້ໃດ? I study with my friends. I study with my friends. ຂ້ອຍຮຽນກັບໝູ່ເພື່ອນຂອງຂ້ອຍ. ຂ້ອຍຮຽນກັບໝູ່ເພື່ອນຂອງຂ້ອຍ. Where do you have lunch? Where do you have lunch? ເຈົ້າກິນເຂົ້າທ່ຽງຢູ່ໃສ? ເຈົ້າກິນເຂົ້າທ່ຽງຢູ່ໃສ? I have lunch at a restaurant. I have lunch at a restaurant. ຂ້ອຍກິນເຂົ້າທ່ຽງຢູ່ຮ້ານອາຫານ. ຂ້ອຍກິນເຂົ້າທ່ຽງຢູ່ຮ້ານອາຫານ. What do you eat for lunch? What do you eat for lunch? ເຈົ້າກິນຫຍັງເປັນອາຫານທ່ຽງ? ເຈົ້າກິນຫຍັງເປັນອາຫານທ່ຽງ? I eat noodles. I eat noodles. ຂ້ອຍກິນເຝີ. ຂ້ອຍກິນເຝີ. When do you take a break? When do you take a break? ເຈົ້າພັກເວລາໃດ? ເຈົ້າພັກເວລາໃດ? I take a break at noon. I take a break at noon. ຂ້ອຍພັກຕອນທ່ຽງ. ຂ້ອຍພັກຕອນທ່ຽງ. Why do you like your study? Why do you like your study? ເປັນຫຍັງເຈົ້າຈຶ່ງມັກການຮຽນ? ເປັນຫຍັງເຈົ້າຈຶ່ງມັກການຮຽນ? Because it is interesting. Because it is interesting. ເພາະວ່າມັນໜ້າສົນໃຈ. ເພາະວ່າມັນໜ້າສົນໃຈ. How many hours do you study a day? How many hours do you study a day? ເຈົ້າຮຽນມື້ລະຈັກຊົ່ວໂມງ? ເຈົ້າຮຽນມື້ລະຈັກຊົ່ວໂມງ? I study 6 hours a day. I studied 6 hours a day. ຂ້ອຍຮຽນມື້ລະ 6 ຊົ່ວໂມງ. ຂ້ອຍຮຽນມື້ລະ 6 ຊົ່ວໂມງ. What do you do when you feel tired? What do you do when you feel tired? ເຈົ້າເຮັດຫຍັງເມື່ອເວລາເຈົ້າຮູ້ສຶກເມື່ອຍ? ເຈົ້າເຮັດຫຍັງເມື່ອເວລາເຈົ້າຮູ້ສຶກເມື່ອຍ? I rest for a while. I rest for a while. ຂ້ອຍພັກຜ່ອນໜ້ອຍໜຶ່ງ. ຂ້ອຍພັກຜ່ອນໜ້ອຍໜຶ່ງ. Where do you usually sit at the classroom? Where do you usually sit at the classroom? ປົກກະຕິເຈົ້ານັ່ງຢູ່ໃສໃນຫ້ອງຮຽນ? ປົກກະຕິເຈົ້ານັ່ງຢູ່ໃສໃນຫ້ອງຮຽນ? I sit at my chair. I sit at my chair. ຂ້ອຍນັ່ງຢູ່ທີ່ຕັ່ງເກົ້າອີ້ຂອງຂ້ອຍ. ຂ້ອຍນັ່ງຢູ່ທີ່ຕັ່ງເກົ້າອີ້ຂອງຂ້ອຍ. Who do you talk to during the lunch? Who do you talk to during the lunch? ເຈົ້າລົມກັບຜູ້ໃດຕອນພັກທ່ຽງ? ເຈົ້າລົມກັບຜູ້ໃດຕອນພັກທ່ຽງ? I talk to my friends. I talk to my friends. ຂ້ອຍລົມກັບໝູ່ເພື່ອນຂອງຂ້ອຍ. ຂ້ອຍລົມກັບໝູ່ເພື່ອນຂອງຂ້ອຍ. Thank you very much. ຂອບໃຈຫຼາຍໆສຳລັບທ່ານທີ່ກົດໄລ ກົດແຊ ກົດກະດິ່ງ ແລະ ກົດ Subscribe ໃຫ້ຄູຕຸ້ຍໃນຊ່ອງທາງ TikTok Facebook Page YouTube ເພື່ອເປັນກຳລັງໃຈໃຫ້ຄູຕຸ້ຍໃນການສ້າງຄລິບວິດີໂອບົດຮຽນໃໝ່ໆອອກມາຮັບໃຊ້ຜູ້ທີ່ຝຶກຮຽນພາສາອັງກິດດ້ວຍຕົນເອງ.